ສະບາຍດີ. ສະບາຍດີອ້າຍໂຈ້. ສະບາຍດີ. ສະບາຍດີ. ຄົນມາຈາກແຄນາດາ. ແມ່ນລະ ແມ່ນລະ. ໂອ້ ຂີ່ລົດງາມເນາະ ຢູ່ປະເທດລາວນີ້. ເອົາໄປຈັ່ງຊັ້ນນະ ໄປຕາມພາສາໄປຈັ່ງຊັ້ນແຫຼະ. ຈັ່ງໃດເນາະ ຊິໄປໃສເນາະມື້ນີ້ເນາະ? ມື້ນີ້ກໍວ່າຮູ້ສຶກວ່າຊິໄປພຸ້ນລະ ບຸນທາດຫຼວງເພິ່ນເປີດເປັນທາງການເນາະມື້ນີ້ເນາະ. ບຸນທາດຫຼວງ. ຊິພາຢູທູບເບີສອງທ່ານໄປຮ່ວມເປີດເປັນທາງການເນາະ. ເປັນຈັ່ງໃດ ເຮົາພໍ້ກັນຢູ່ພຸ້ນລະ ບຸນທາດຫຼວງພຸ້ນລະ. ໂອເຄ. ຈັກໜ້ອຍພຸ້ນລະ. ປະມານອີກຈັກ 15 ນາທີ 20 ນາທີເນາະ. ເປັນຈັ່ງໃດກໍພົບພໍ້ກັນເນາະ. ບຸນທາດຫຼວງເຮົາກໍເລີ່ມເປີດມື້ນີ້ເດີ. ພໍ່ແມ່ພີ່ນ້ອງຢູ່ຕ່າງປະເທດກໍມາມ່ວນມາຊື່ນນຳກັນ ມີຫຍັງກໍໄປນຳກັນ ເບິ່ງນຳກັນຫັ້ນແຫຼະ. ບຸນທາດຫຼວງ ບຸນບ້ານເຮົາເນາະ ປີໜຶ່ງຊາດໜຶ່ງມີເທື່ອໜຶ່ງ. ເອົາ ເອົາ ໂອເຄ ເອົາ ເອົາ ພໍ້ກັນນີ້ ເວົ້າຫຼາຍຢາຍຫ້າງເພິ່ນວ່າ. ຫ້ວຍ ຈອດທິມທາງ. ຂ້ອຍກໍຫາກໍມາຢູ່ກັບບ້ານເກີດເມືອງນອນຂ້ອຍແທ້ ແຕ່ວ່າຄວາມຈິງແທ້ມັນກໍຂະຫຍາຍຫຼາຍເນາະ ມັນພັດທະນາຫຼາຍ ມັນກໍອີ່ຫຍັງມັນກໍກວ້າງຂວາງ ອີ່ຫຍັງມັນກໍຕັດ. ແຕ່ກີ້ ໂອ້ ແຕ່ກີ້ເປັນໜອງນ້ຳເດ້ ແຖວນີ້ນະ ເປັນໜອງນ້ຳນະ ຕໍ່ມານີ້ນະ. ດຽວນີ້ເຂົາເຈົ້າຖົມໝົດແລ້ວ ເຂົາເຈົ້າ ແຕ່ກີ້ປ່າຜັກບົ້ງເນາະ ເຂົາເອີ້ນວ່າປ່າຜັກບົ້ງຢູ່ແຖວນີ້ເນາະ. ເອົ້າ ຮູ້ເບິດເລີຍນະ. ໂອ້ ອໍ ບ້ານຂ້ອຍຢູ່ແຖວນີ້ເນາະ ບ້ານຂ້ອຍເນາະ. ໂອ້ ອັນດຽວນີ້ມັນກະຈະຫຼອກຈະເລີນນາຍເນາະ ເພາະວ່າດຽວນີ້ຊອກຫານ້ຳກໍບໍ່ເຫັນແລ້ວ ດຽວນີ້ນະ ນ້ຳໃນກໍບໍ່ເຫັນລະ ໜອງຄອງບຶງກໍບໍ່ເຫັນລະ. ປ່າຜັກບົ້ງຈັກໄປຢູ່ໃສເນາະ ຈັກຢູ່ເຂົ້າໃນທ້ອງຄົນມາເລີຍ. ເພິ່ນເອີ້ນວ່າສີບຸນເຮືອງປ່າຜັກບົ້ງວ່າຊັ້ນ. ແມ່ນ ອັນປ່າຜັກບົ້ງນີ້ມັນຢູ່ແຖວນີ້ ທາງໜ້ານີ້ ມີແຕ່ແຖວນີ້ມີແຕ່ນ້ຳ ມີແຕ່ຄອງນ້ຳ ແບບວ່າສ່ວນຫຼາຍມັນ ເຂົາວ່າມັນມີສອງບ່ອນໃນບ້ານເຮົາເນາະ ເຂົາເອີ້ນວ່າປ່າກ້ວຍ ແລະ ປ່າຜັກບົ້ງເນາະ. ປ່າກ້ວຍ ແລ້ວກໍປ່າກ້ວຍ ປ່າຜັກບົ້ງ ສອງບ້ານເຮົາກໍມີສອງບ່ອນປະມານນີ້ລະ. ມື້ນີ້ອ້າຍໂຈ້ເພິ່ນກໍໄດ້ມາຮັບເອົາພວກເຮົາຈາກໂຮເທວ. ຊິອະທິບາຍໃຫ້ພີ່ນ້ອງຟັງ ອ້າຍໂຈ້ນີ້ເປັນຄົນແຄນາດາ. ເພິ່ນຣີທາຍ ແລ້ວກໍຍ້າຍມາຢູ່ປະເທດລາວໄດ້ປີປາຍເນາະ ໄດ້ປີປາຍ. ອັນນີ້ກໍຊິເປັນລົດຂອງເພິ່ນນີ້. ແຕ່ວ່າ ມາຢູ່ບ້ານເຮົາກໍຕ້ອງມີລົດມີລາງ ບໍ່ມີລົດໄປມາໄປໃສມາ ມັນກໍລຳບາກລຳບາກເນາະ. ລົດຫຍັງເຮົາກໍຂີ່ໄປຈັ່ງຊັ້ນລະ. ເຮົາກໍບໍ່ອວດບໍ່ອ້າງບໍ່ເອ້ຜູ້ໃດນະ ຄວາມໝາຍນະ. ອັນນັ້ນຊິໄປອວດໄປເອ້ໄປອ້າງຜູ້ໃດ ປະເທດນີ້ນະ ມີພໍຂີ່ພໍຫຍັງແລ້ວກໍແລ້ວ ແມ່ນບໍ່? ເຮົາບໍ່ແຄນຳໃຜເບິດນີ້ ມື້ນີ້ນະ ແມ່ນບໍ່? ເຮົາຢູ່ແບບຊີວິດພໍພຽງນະ ຊີວິດພໍຢູ່ພໍກິນ ບໍ່ດີ້ນລົນວ່າຊັ້ນໄປ. ແມ່ນໆ ບໍ່ດີ້ນລົນ ດີ້ນລົນ. ເຮົາຢູ່ໄດ້ແຕ່ລະມື້ກໍຍ້ອນແບບນີ້ແຫຼະ. ແມ່ນ. ເຮົາມານີ້ ເຮົາບໍ່ຈຳເປັນວ່າຊິອັນນັ້ນອັນນີ້ດອກ ມັນກາຍຍາມແລ້ວວ່າຊິໄປອວດໄປອ້າງໄປໂຄສະນານັ້ນ ມັນບໍ່ແມ່ນແນວ. ຢູ່ທຳມະດາຄືໝູ່ຄືຄູ່ ຄືບ້ານຄືເມືອງເຂົາເຈົ້າຢູ່ຫັ້ນລະເນາະ. ຄືປະເພນີຮີດຄອງ ຖືກົດໝອກກົດໝາຍ ຄືນີ້ລະ ຄືບ້ານຄືເມືອງເພິ່ນນີ້ລະ ເຮົາບໍ່ຝ່າບໍ່ຝືນ ແລ້ວກະບໍ່ເປັນຫຍັງ ຢູ່ໄດ້ ບ້ານເກີດເມືອງນອນເຮົາເນາະ. ຄືບ້ານຂ້ອຍກໍຢູ່ແຖວໆນີ້ເດ້ ບ້ານຂ້ອຍຢູ່ໃນ ໂອ້ ບ້ານອີ່ຫຍັງນີ້ ເພິ່ນເອີ້ນ ບ້ານໂພນສະອາດ ອັນນີ້ ໂພນສະອາດເນາະ. ແມ່ນ ໂພນສະອາດ ແລ້ວກໍໜອງສັງທໍ່. ອັນນີ້ເປັນເຮືອນສະເດັດບຸນອຸ້ມແຕ່ເກົ່າ ດຽວນີ້ນະ ເຮືອນສະເດັດບຸນອຸ້ມ ໃຜກໍຊິຮູ້ວ່າເຮືອນສະເດັດບຸນອຸ້ມ ນີ້ຫຼັງນີ້ ຫຼັງນີ້ ເຮືອນສະເດັດບຸນອຸ້ມເນາະ. ແຕ່ກີ້ແມ່ນສະເດັດບຸນອຸ້ມມັນຢູ່ນີ້ ດຽວນີ້ຊິເປັນຫໍພິພິທະພັນຂອງສຸພັນນະວົງບໍ ປະມານນີ້ລະ. ຕໍ່ມາພີ້ເປັນອັນ ໜອງສັງທໍ່ ອັນນີ້ໜອງ ທາງເຂົ້າໜອງສັງທໍ່ ໜອງສັງທໍ່ ແມ່ນ ບ້ານໜອງສັງທໍ່. ໂອ້ ບ້ານນີ້ກໍຈະເລີນຫຼາຍ ແມ່ນບໍ່? ຈະເລີນຫຼາຍ ຮ້ານກິນດອກກິນດື່ມກໍແຖວເປັນແຖວ ຍ້າຍໄປ. ໂອ້ ຢູ່ໜອງສັງທໍ່ນີ້ນະ. ແມ່ນ. ແລ້ວກໍຕໍ່ໄປນີ້ກໍແມ່ນວົງວຽນໂພນເຄັງເນາະ. ແມ່ນ ໂພນເຄັງ ແມ່ນ ໂພນເຄັງ ແມ່ນວົງວຽນໂຕນີ້. ໂອ້ ໂພນເຄັງ ແລ້ວກໍຫຼຽວເຫັນແມ່ນນ້ຳປະປາເນາະ ທາງໜ້າຫັ້ນ ນ້ຳປະປາ ນ້ຳປະປາ ນ້ຳປະປາ. ເຈົ້າກໍຮູ້ຫຼາຍເນາະ. ໂອ້ຍ ແນວເຂົາ ຄົນຢູ່ບ້ານນີ້ສ່ວນຫຼາຍຂ້ອຍຍ່າງເອົາເດ້ ຢູ່ບ້ານມາຍ່າງມາເມືອງນາຫຼວງເດ້ ແຕ່ກີ້ບໍ່ຂີ່ລົດເດ້. ໂອ້ ແຕ່ກີ້ມັນໄດ້ຍ່າງລູກດຽວນະ ແຕ່ວ່າສະໄໝນີ້ຫັ້ນມາແລ້ວກັບມາ ເຂົາເຫັນພວກເຈົ້າຍ່າງ ໂອ້ ກໍວ່າເກັ່ງ. ຂ້ອຍກໍວ່າສຸດນັກຍ່າງຜູ້ໜຶ່ງເນາະ ເລື່ອງຍ່າງນີ້ ບໍ່ມີຫວັ່ນໄຫວເລື່ອງຍ່າງນະ ເລື່ອງຍ່າງນີ້ມັກສຸດ. ລົດແໜ້ນໜາເນາະ ລົດເນາະ ຈອດລົດກໍຊິຍາກເດີ ລຳບາກ. ນີ້ລະບຸນທາດຫຼວງ ລົດ ຄົນກຳລັງ ຄົນກຳລັງເລີ່ມມາເນາະ ລົດແທັກຊີ. ຜູ້ແຊຜູ້ສາວ ຜູ້ບ່າວ ເດັກນ້ອຍ ໄວລຸ້ນ ຜູ້ເຖົ້າຜູ້ແກ່ ມີເບິດ ມີເບິດຄົບເນາະ. ດຽວນີ້ກໍຊິຊອກຫາບ່ອນຈອດເນາະ ແລ້ວກໍຊິພາກັນລົງໄປຍ່າງຫຼິ້ນຢູ່ບຸນທາດຫຼວງ ປີ 2025 ເນາະ. ແມ່ນ ໂອ້ ແຕ່ງໂຕງາມຫຼາຍເຈົ້າມື້ນີ້. ແມ່ນຫວາ ເຈົ້າຊູ້ຫວາ ເອີ ເຈົ້າຊູ້ຫຼາຍມື້ນີ້ ພຸ້ນນະ. ແຕ່ຜູ້ສາວຫຼາຍເນາະ ບ້ານເຮົາເນາະ. ຂາຍບັ້ງເຂົ້າຫຼາມ ປີ້ງໄກ່. ດຽວນີ້ຄົນກຳລັງເລີ່ມມາ. ໂອ້ ຄັກຫຼາຍ. ທາງທີ່ເພິ່ນກໍມີບັກພ້າວສົດ ອາຫານຫຼາຍແບບ ມີ fried chicken ຈືນໄກ່. ຮ້ານໃດ ຮ້ານຄົວມີບໍ່? ວ້າວ ພິລຶກ. ເຂົ້າເບິ່ງໄດ້ເດີ ເສື້ອແຟຊັ່ນ ແລະ ເສື້ອຍືດ ໂຕໜຶ່ງ 38,000. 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 ເຂົ້າເບິ່ງໄດ້ເດີ. ເຊີນເດີ ເຊີນເດີ ຜູ້ໃດແວະວຽນກັນປັດຈຸບັນນີ້ເນາະ ລອບບຸນທາດຫຼວງເຕັງງວຍ ມາເບິ່ງທິຊູເນາະ ໄປໃຊ້ຢູ່ໃນເຮືອນໃນຊານເນາະ ເປັນສິ່ງທີ່ຈຳເປັນ ຈຳເປັນຕ້ອງມີເດີ ເຊີນເດີ. ຊິມາເບິ່ງພະທາດຫຼວງ. ອັນນີ້ກໍຊິເປັນວິວງາມເນາະ. ມື້ນີ້ກໍເປັນມື້ທຳອິດ ກໍມີຫຼາຍຄົນອອກມາ ຊິມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ບໍລິເວນນີ້ມັນມີຫຍັງແດ່. ສະຄຣິບຂອງນີ້ Ladies and gentlemen, this year we are having important celebrations such as after the Hualong Festival, we are going to host the National Games held here in Vientiane Capital, which will start from 15 to 25th of November, and also the celebrations of the 105th anniversary of the birth of former President of Lao People's Democratic Republic, His Excellency ເຈົ້າ ຖືໄດ້ວ່າເຕັມປ່ຽມໄປດ້ວຍບັນຍາກາດແຫ່ງຄວາມສຸກ ຕ້ອງເປັນສິລິມົງຄຸນທີ່ພວກເຮົາໄດ້ຮ່ວມກັນ ນະ ສະຖານທີ່ແຫ່ງນີ້ ເພື່ອເປີດບຸນນະມັດສະການພະທາດຫຼວງວຽງຈັນ. ແມ່ນແລ້ວເນາະ ສະນັ້ນກໍຂໍໃຫ້ບັນດາທ່ານນັ້ນໄດ້ຮ່ວມເບີກບານມ່ວນຊື່ນ ທ່ຽວຊົມຜະລິດຕະພັນສິນຄ້າ ແລະ ທີ່ສຳຄັນກໍແມ່ນ ໃນປີນີ້ເນາະ ພວກເຮົາໄດ້ພ້ອມກັນກະກຽມເປັນເຈົ້າພາບງານມະຫະກຳກິລາແຫ່ງຊາດ ນະຄອນຫຼວງວຽງຈັນເກມ 2025 ສະນັ້ນກໍຂໍໃຫ້ບັນດາທ່ານນັ້ນໄດ້ຮ່ວມກັນເປັນເຈົ້າພາບທີ່ດີ ແລະ ໃນງານບຸນທີ່ສຳຄັນຂອງພວກເຮົາກໍແມ່ນບຸນນະມັດສະການພະທາດຫຼວງວຽງຈັນທີ່ ສາມ ຈຸດທັດຕົ້ນທາດນ້ອຍ ຮອຍປູກເຮືອນສະຖານ ງານເດ ບຸນສັນທານ ກຽດແກ່ ຂ້າບເຄື່ອງຖວາຍນ້ອມ ວັດປ່າຫອມຍໍໄວ້ ເປັນປະເສີດທາງ ຖວາຍເປັນພຸດທະບູຊາ ທຳມະສັງຄະເຈົ້າ 568 ໃນປີນີ້. ສຳລັບບຸນນະມັດສະການພະທາດຫຼວງໃນປີນີ້ ຖືວ່າເປັນປະຈຳທຸກປີ ຍາດໂຍມທັງຫຼາຍ. ຫຼັງຈາກ ເພິ່ນອອກມາຫຼາຍເນາະ. ຂາຍບັ້ງສະຫຼາມປີ້ງໄກ່ ຢູ່ທາງໜ້າພະທາດຫຼວງ. ໂອ້ ງາມຫຼາຍ. ພາກທີ່ເພິ່ນກໍຂາຍ. ຂາຍອາຫານທະເລ ແລ້ວເພິ່ນກໍຂາຍປີ້ງໄກ່ ມີຮອດໄຂ່ລູກ. ລະວັງ ລະວັງ ຮ້ອນ ຮ້ອນ ນີ້ ທາງໜ້ານີ້ເພິ່ນຊິຂາຍບັ້ງເຂົ້າຫຼາມ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ພາກເພິ່ນກໍຂາຍຄືກັນເນາະ. ພາກທີ່ກໍມີບັ້ງເຂົ້າຫຼາມ. ຢູ່ພີ້ກໍມີ ໂທ້ ເປັນຕາສະອອນ. ຖາມຢູ່ ຄືນກໍຢູ່ນຳ ລົດນ້ຳ ລົດນ້ຳຄືນນີ້ນະເດີ. ນີ້ ອັນນີ້ກໍບັ້ງເຂົ້າຫຼາມຢູ່ພີ້. ຢູ່ທາງໜ້າພະທາດຫຼວງ. ຢູ່ຕອນກາງ ຢູ່ ສະບາຍດີ. ບັ້ງນ້ອຍໆນີ້ເທົ່າໃດນີ້? 20 ພັນ ສາມໄມ້ 50. ໂຕໃຫຍ່ເດເທົ່າໃດ? 30. ໂຕໃຫຍ່ 30. ໂອ້ ໜ້າສຮ້ອຍທອງ ນະຄອນຫຼວງໂຄສະນາ ຮ່ວມບຸນໃນທ່ານຫຼວງຈຳນວນ 200,000 ກີບ ອະນຸໂມທະນາບຸນເດີ. ແລ້ວກໍມີໄປທາງສັດທາຄອບຄົວທ້າວວີ ຄອບຄົວວີ ວັງແກ້ວເນາະ ວີ ວັງແກ້ວ ນະຄອນຫຼວງ ໜ້າສຮ້ອຍທອງ ໂຄສະນາ. ເອົາອັນນີ້ອັນໜຶ່ງ ແລ້ວເອົາ ພວກນີ້ 30 ເບິດບໍ່? ພວກນີ້ 30 ເບິດບໍ່? ເອົາອັນນີ້ອັນໜຶ່ງນະ. ອະນຸໂມທະນາບຸນທຸກຄົນ. ນອກຈາກນັ້ນກໍຍັງມີສາຍທາງສັດທາ ຄອບຄົວທ້າວດຳດີ ດີໂພຕົກເນາະ ແລ້ວກໍມາຈາກ ບໍ່ມີອັນກົ້ນນັ້ນບໍ່? ເອີ ໂຕມີກົ້ນ ເອີ ເອົາໂຕກົ້ນ ເອົາໂຕກົ້ນໃຫ້ໄດ້ບໍ່? ເອົາ ປ່ຽນເອົາໂຕກົ້ນ ເອີ ໂຕກົ້ນຄືກັນ. ໂອເຄ ເອົາໂຕນີ້ເລີຍ ເອີ ມັນມີກົ້ນເລີຍ. ໂຕນີ້ປ່ຽນເອົາໂຕກົ້ນ. ເປັນອັນໜຶ່ງເທົ່າໃດນີ້? 30 ພັນ. 200,000 ກີບ ອະນຸໂມທະນາບຸນກຸສົນເດີເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂອເຄ. ນີ້ກໍຖືວ່າຍາດໂຍມມາຮອດມາເຖິງ ຢາກມາຖ່າຍຮູບກັບປາສາດເຜິ້ງ ເຜິ້ງສົດ ນີ້ເປັນເທົ່າໃດ? 20 ພັນໄດ້ບໍ່ນະ? ໂດຍການເປັນປະທານຂອງຄະນະຄອບຄົວຂອງທ່ານອາຈານສິດທິສອນ ແດງແມງອອກ ດອນແກ້ວ ແກ້ວມຸງຄຸນ ພ້ອມດ້ວຍລູກຫຼານ ລູກເຜິ້ງລູກຮຽນເພິ່ນເນາະ ມາຈາກບ້ານບາງໄຊ ມີຕົ້ນປາສາດເຜິ້ງໜຶ່ງຕົ້ນ. ພ້ອມກັນນັ້ນ ເພິ່ນຍັງເປັນເຈົ້າສັດທາ ຂອບໃຈ ນ້ອມຖວາຍ ບັ້ງເຂົ້າຫຼາມແຊບ ມີສີເຫຼືອງ ມີເຂົ້າປຽກ ແລ້ວກະນ້ຳດື່ມ ໃນວັນທີ 4 ເນາະ ເພິ່ນຈະມາເປັນ ໄດ້ບັ້ງເຂົ້າຫຼາມສາມອັນ ບັ້ງໃຫຍ່ ແລ້ວກະລ້ຽງທັງ 80 ພັນ ທັງ ປກສ ປກສ ທັງແມ່ ຄະນະຄອບຄົວ ການນຳພັກລັດ ຂອງຕົນເອງ ເພື່ອທຸກພາກທຸກສ່ວນເນາະ ເຮັດໃຫ້ ວິໄລວັນ ແລ້ວກໍມີການທຳງານຂອງແມ່ຕູ້ເນາະ ແມ່ຕູ້ເນາະ ອະໄລຈັນ ຂອງມັນ ຂອງມັນຕະວິນ ມາແຕ່ປາຣີ ມາແຕ່ປະເທດຝຣັ່ງເສດ ໂຄສະນາທານມາອີກ 200,000 ກີບ ນາງອຳນວຍພອນ ຄຳສະຫວັນສຸກ ບ້ານໜອງຟ້າເໜືອ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຂໍໂຄສະນາທານມາອີກ 50 ພັນກີບ. ແມ່ອອກ ລຳໄຍ ສົງສີວົງໄຊ ມາແຕ່ບ້ານລຳປະຫຼາດ ເມືອງທ່າແຂກ ແຂວງຄຳມ່ວນ ຮ່ວມໂມທະນາທານມາ 100,000 ກີບ. ແມ່ຕູ້ສີວິພອນ ອະລຸນສະຫວັດ ບ້ານຂຸນຕາພາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຮ່ວມໂມທະນາທານມາອີກ 10 ພັນກີບ. ທ້າວໄພບູນ ຢູ່ໃນສັນຍະລັກຂອງຊາດລາວຂອງພວກເຮົາ ມີອົງພະທາດຫຼວງເປັນສັນຍະລັກສູງສຸດ ຍາດໂຍມທັງຫຼາຍ ຖືວ່າມາທັງບູຊາ ມາທັງຖວາຍທານໃນມື້ນີ້ ຖືວ່າ ຄັນວ່າມາບຸນທາດຫຼວງນີ້ ບໍ່ໄດ້ກິນເຂົ້າຫຼາມນີ້ ວ່າມາບໍ່ຮອດຈອດບໍ່ເຖິງ ມາບໍ່ຮອດຈອດບໍ່ເຖິງ ແມ່ນ ໂອ້ ມາບໍ່ຮອດຈອດບໍ່ເຖິງ ໝາຍຄວາມວ່າ ປະເພນີບ້ານເຮົາເນາະ ຄັນມາບຸນທາດຫຼວງນັ້ນກິນເຂົ້າຫຼາມ ເອີ ກໍຍັງຂາດປີ້ງໄກ່ ແມ່ນໆ ເປັນมิ่ງຂວັນຂອງຊາວລາວເຮົາເນາະ ເອີ ອັນນີ້ເຂົ້າຫຼາມເດີ ມາເດີ ເບິດທຸກຄົນເດີ ເຊີນເດີ ແມ່ນບໍ່ ພີ່ນ້ອງຢູ່ໃນມຸມໂລກນີ້ເນາະ ວ່າຢູ່ໃກ້ຢູ່ໄກເນາະ ບໍ່ມາລາວບໍ່ໄດ້ກິນນີ້ ແມ່ນ ມາຢູ່ສະຫະລັດອາເມລິກາ ຝຣັ່ງ ການາດາເນາະ ເອີ ມາເດີ ມາກິນເຂົ້າຫຼາມກັນເດີ ລອງກັນເບິ່ງແດ່ ເດີ ຊິລອງກິນເບິ່ງເດີ ແຊບບໍ່? ເປັນຫຍັງເນາະ? ໂອ້ ແຊບ ແຊບ ມັນດີເນາະ ແຊບ ຫອມດີ ເອີ ຫອມ ຕາມບ້ານເຮົາເນາະ. ນີ້ນະ ຄົນລາວນະ ມິ່ງກວນຂອງປະເທດລາວເນາະ. ແມ່ນ. ເຂົາມີເຂົ້າຫຼາມ ແຊບ ແຊບ. ຄັນບໍ່ໄດ້ກິນບັ້ງເຂົ້າຫຼາມ ແປວ່າບໍ່ຮອດບຸນທາດຫຼວງ. ແມ່ນ ແມ່ນ ເຊີນເດີ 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 ເອົາ ເອົາຄົນລະຄຳ ຄົນລະຄຳເດີ ເອົາ. ຮະ ຈັ່ງໃດເຈົ້າ? ແຊບຫຼາຍ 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 ເຂົ້າຫຼາມ ສຸດຍອດ ຍອດ ມັນດີເດ້ ໃສ່ໝາກພ້າວຫຼາຍ ເຂົ້າຫຼາມຕ້ອງໃສ່ໝາກພ້າວຫຼາຍ ມັນແຊບເນາະ ຄັນວ່າໄປແບບທີ່ວ່າບໍ່ໃສ່ໝາກພ້າວຫຼາຍ ແບບທີ່ວ່າມັນຕ້ອງເນັ້ນໃນເຂົ້າໝາກພ້າວຫຼາຍໆ ມັນແຊບ ຜູ້ໃດບໍ່ໄດ້ກິນຫຼາຍຟ້າຫຼາຍປີກໍມາເດີ ຄັນຜູ້ໃດຢູ່ຕ່າງປະເທດນະ 10 20 ປີບໍ່ໄດ້ມາບ້ານເຮົາ ມາຢອກມາຢາມ ບຸນທາດຫຼວງເຮົາເນາະ. ບຸນທາດຫຼວງ ແຊບ. ບັ້ງໜຶ່ງກິນໄດ້ຫຼາຍຄົນ. ຄັບ. 25,000 ກີບ. ແມ່ນຫວາ? 25,000 ກີບກິນໄດ້ຫຼາຍຄົນ. ແມ່ນ ອັນນີ້ແຫຼະຄວາມສາມັກຄີ ຄວາມຮັກແພງກັນເນາະ. ບໍ່ໄດ້ກິນຫຼາຍບ້ານຫຼາຍປີແລ້ວ ທ່ຽວມາເດີ ເຂົ້າຫຼາມເດີ. ຍັງອີກຫຼາຍມື້ຢູ່ ອີກ 4 ມື້ພຸ້ນ. 4 ມື້ເນາະ. ມັນທັນຢູ່. ຊື້ປີ້ຍົນໄວໆ ຊື້ປີ້ຍົນແລ້ວທ່ຽວມາໄວໆ ເນາະ. ມັນທັນຢູ່ດອກເລີຍ ມື້ວັນພຸດມັນຈຶ່ງຊິໝົດເດີ. ວັນນີ້ວັນເສົາເນາະ. ວັນພຸດມັນສຸດທ້າຍ ມັນບໍ່ໄດ້ຫາທັນ. ມາເດີພີ່ນ້ອງ ຍັງອີກຫຼາຍມື້ຢູ່. ນີ້ແຫຼະບ້ານເກີດເມືອງນອນເຮົານີ້ເດີ. ຄັບ ອາກາດກໍດີ. ມື້ນີ້ກໍອາກາດກໍບໍ່ຮ້ອນປານໃດ. ອາກາດກໍດີ. ແມ່ນ. ອາຫານກໍແຊບ. ອາຫານກໍແຊບ ຄົນກໍງາມ. ຄົນກໍງາມ. ເອົາ ເອົາ ກິນແລ້ວມັນເຂົ້າ ມັນເຂົ້າ ແຊບ ແຊບ. ແຮງກິນແຮງມັນ. ໂຕນີ້ລະ ໂຕເຂົາເຈົ້າຍາດກັນເອົານະ ໂຕສຸດທ້າຍ. ເອົາ ເອົາໂລດເຈົ້າ ບໍ່ຍາດດອກ. ໂອ້ ຄົນໄທເຂົາຂາຍໄໝ? ຍັງຫຼາຍຢູ່ນີ້ ນີ້ ນີ້. ເອົາໄວ້ໂຕສຸດທ້າຍເນາະ. ໂຕສຸດທ້າຍເຂົາເຈົ້າໄມ້ແຍ່ເດ້. ໄມ້ແຍ່ເນາະ. ໂອ້ ບໍ່ໃຫ້ເຫຼືອຈັກໜ້ອຍແຫຼະ ຂອງແຊບນະ. ໄມ້ ຂອງແຊບເນາະ. ຄົນກໍມາຕ່າງຂອງຕ່າງແຂວງກໍຫຼາຍເນາະ. ມາພຸ້ນລະ ເໜືອຮອດໃຕ້ເນາະ. ນະ ແບບເພິ່ນເວົ້າລະ ອາກາດກໍດີ. ແມ່ນ. ອາຫານກໍແຊບ. ແມ່ນ. ຄົນກໍງາມ. ຄົນກໍງາມ. ເຈົ້າວ່າເອົາຫຍັງ ເອົາເຟເວີຫຍັງ? ຮະ? ນີ້ແຮງມາຄືເພິ່ນວ່າ ເພິ່ນໄປຮຽນມາຈາກປະເທດໄທ ກຸງເທບເນາະ. ແຮງມາຄືກໍມີອັນນ່າ ມີໝູເນາະ ມີໄກ່ ມີງົວ ແລ້ວກໍມີຫຍັງກໍ ມີປາ ແລ້ວກໍມີກຸ້ງ. ໂອ້ ແລ້ວກໍຫຍັງກໍ ອັນຕີນໄກ່ຫວາ ໄກ່ທອດຫວາ? ໄກ່ທອດ. ໂອ້ ໂອ້ ແມ່ນຫວາ? ມາຈົນຂະໜາດ ຈະຊີມເບິ່ງໝູແຊບເດ້. ໂດຍ. ໂອ້ ຄົນໄຫນຊີມນີ້ເນາະ. ໂດຍ. ໂອ້ ຄົນໄຫນຊີມນີ້ເດີ ແຮມເບີເກີໃຈດີແທ້ເນາະ ແມ່ຄ້າເນາະ. ໂດຍ ລອງຊີມເບິ່ງດູ. ໂອ້ ແຮມເບີເກີ ອັນນີ້ແຊບກວ່າແມັກໂດນັລບໍ່ນີ້? ອັນນີ້ເດີ ແຮມເບີເກີລາວເຮົານີ້ເດີ. ເພິ່ນວ່າຄັກກວ່າແມັກໂດນັລອີກວ່າຊັ້ນເດ້. ໂອ້ ຄັກກວ່າກັນເບີເກີຄິງອີກເດີ ລອງເບິ່ງເດີ. ລອງເບິ່ງ ເປັນຈັ່ງໃດ? ໂອ້ ຄັກ. ຄັກບໍ່? ຄັກ. ໂອ້ ອັນນີ້ກ້ອນເທົ່າໃດນີ້? 30,000 ກີບ. 30,000 ກີບເນາະ. ເຈົ້າໃສ່ນ້ຳນັ້ນບໍ່? ນ້ຳອີ່ຫຍັງກໍ ນ້ຳສີເຫຼືອງຫັ້ນນະ ນ້ຳສີເຫຼືອງ ມາສເຕີຫວາ? ມາສເຕີບໍ່? ມາສເຕີນະ. ມາສເຕີມັນຕີເຂົາດັງ ເພິ່ນດັງ. ນີ້ມາສເຕີຢູ່ຫັ້ນເຫລອ? ເອົາບໍ່ ເອົາບໍ່ ເອົາຜູ້ລະກ້ອນ. ແຊບໃດ ລອງໄປຊີມເບິ່ງເດີ ຮ້ອນໆນະ. ເພິ່ນກໍຊິເອົາໂຕບີບເດີ ເອົາໂຕບີບ. ເອົາງົວອັນໜຶ່ງເນາະ. ເອົາຫຍັງ ເອົາໃສ່ຖົງ ໂຈ້ຊິເອົາໂຕໃດໂຈ້? ເຮົາຊິເອົາ ລອງຊີມກຸ້ງບໍ່? ກຸ້ງຈະແຊບເດ້ ກຸ້ງ. ເອົາປາຊະ ເຮົາຊິເອົາໂຕປາ. ປາກໍໄດ້. ໂອ້ ແຊບ ແຊບ ຄັກ. ອັນນີ້ແມ່ນ ອັນນີ້ໃສ່ຖົງໃຫ້ເດີ ອັນນີ້ຂອງເຈົ້າ. ແຊບເດີ ແຊບ ແຊບກວ່າແມັກໂດນັລເດ້ນີ້. ເດ້ ເພິ່ນວ່າແຊບກວ່າແມັກໂດນັລ. ປາເນາະ. ໂອ້ ແມັກໂດນັລບໍ່ສູ້ວະນີ້. ບໍ່. ປາຕິໂທ ແມັກໂດນັລ. ອັນນີ້ແມ່ນປາ. ໂອເຄ. ເບຍໃສ່ຖົງເນາະ. ຊິກິນບໍ່ ຄືເອົາບໍ່? ໃສ່ປາ. ບໍ່ດູດບໍ່? ອັນນີ້ໃສ່ບໍ່? ບໍ່. ເບຍຍັງດູດອີກ ເນາະ. ນ້ຳຜູ້ດີເປັນເທົ່າໃດ? ຈ້າ 30 ອັນນັ້ນ ອັນນີ້ 40 ອັນນີ້ກໍ 40 ແສນ 10 ອັນລະເບຍເທົ່າໃດ? 25 135,000 135,000 ເນາະ. ເຈົ້າ ໂອເຄ ໂອ້ ກໍຍັງຖືກກວ່າແມັກໂດນັລອີກ. ໂດຍ 130,000 ແຊບກວ່າແມັກໂດນັລ ຖືກກວ່າແມັກໂດນັລ. ເຮັດອັນນັ້ນຈະມີເຟຣນຊ໌ຟຣາຍ ກໍມີເຟຣນຊ໌ຟຣາຍພ້ອມ. ເອີ ມີເຟຣນຊ໌ຟຣາຍນຳ. ໂອ້ຍ ເຟຣນຊ໌ຟຣາຍລະບໍ່ຄັກ. ໂດຍ ມັນຈະເຂົ້າບັນຍາກາດ. ໂອ້ ວ່າມັນທອດມັນຝຣັ່ງ. ໂອ້ໂຫ ຈະຕ້ອງມີຄອມໂບ ມີເຟຣນຊ໌ຟຣາຍກັບນ້ຳ. ອັນນີ້ມືຢູທູບເບີມາແຕ່ອາເມລິກາ. ເອີ ແມ່ນ ມັນເຂົ້າກັນ. ໂດຍ ໂດຍ ຄົນໄທເອົາອອກອາເມລິກາ ເອົາທົ່ວໂລກເລີຍ. ມາແຕ່ອາເມລິກາ ເພາະວ່າຕ່າງປະເທດນີ້ເຂົາເຈົ້າຊິບໍ່ຊື້ແຕ່ອັນນີ້ ເຂົາເຈົ້າຕ້ອງມີເຟຣນຊ໌ຟຣາຍກັບນ້ຳມານຳ. ເປັນຄອມໂບ. ເອີ ໂດຍ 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 ເປັນຄອມໂບ ມີນ້ຳພ້ອມເນາະ. ຈ້າ ຈ້າ. ເອີ ແລ້ວກໍມີຜູ້ສາວຫອມແກ້ມພ້ອມ. ໂອ້ໂຫ ອາຈານ. ໂອ້ ແມ່ນບໍ່? ອາໂຈ້ນີ້ ດັອກເຕີ ມີຄອມໂບ ແລ້ວກໍມີຜູ້ສາວຫອມແກ້ມ. ຂອບໃຈ ຂອບໃຈ ໂອເຄ ຂອບໃຈເດີ ໃຫ້ໂຊກໃຫ້ໝານ. ອັນເວົ້າເນາະ ຄ່ອຍໆ ປານໃດເນາະ ຮ້ານນີ້ກໍ ອັນນີ້ຫວາ ອັນນີ້ເບີເກີເນາະ. ຊື່ຫຍັງເກາະ? ໂອ້ ແຊບດີ ແຊບຄັກ. ວັນທຳມະດາຈະຂາຍຢູ່ຂ້າງໜ້າໂຮງຮຽນຫຼຽວໂຕ້ ໂຮງຮຽນຈີນ. ໂອ້ ໂຮງຮຽນຫຼຽວໂຕ້. ໂອ້ ຈະຂາຍໂຮງຮຽນຈີນຫັ້ນ ຂາຍໃຫ້ເດັກນ້ອຍ 25,000. ກຳລັງອອກນັກຮຽນເນາະ. ແມ່ນ. ມານີ້ເນາະ ເຊົ່າທີ່ແພງ 10 ລ້ານ. ມື້ນີ້ກໍໄດ້ອອກມານຳອ້າຍໂຈ້ ມາຈາກແຄນາດາ ແລ້ວກໍມານຳຄຳ ຄຳມາຈາກເທັກຊັສ. ພວກເຮົາກໍໄດ້ຊີມອາຫານຫຼາຍສິ່ງຫຼາຍຢ່າງເນາະ ຫາກແຕ່ວ່າບັ້ງເຂົ້າຫຼາມນີ້ສຸດຍອດ ອັນຟິດຟິເລເພິ່ນນີ້ກໍແຊບ ແຊບຫຼາຍ. ຍອດແລ້ວ. ນະ ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ຖ່າຍໃຫ້ພີ່ນ້ອງໄດ້ເບິ່ງ ແລ້ວກະຂໍໃຫ້ເບິດທຸກຄົນຕິດຕາມໃນວິດີໂອຕໍ່ໄປເນາະ ກ່ຽວກັບຢູ່ປະເທດລາວ. ໂອເຄ ຂໍຂອບໃຈ.